ເອົາລົງຕົ້ມເລີຍ ຕົ້ມສຸກໆ ຈັ່ງມາພັກ ມັນຈັ່ງງ່າຍ ບໍ່ຜົ້ງໄປໃສ່ ໃຫຍ່ພີ່ເນາະ ກຳລັງສໍໜ້ອຍໜຶ່ງ. ຮຽບຮ້ອຍ ຈະລໍຖ້າເພິ່ນມາເນາະ. ຄົກອັນນີ້ບໍ່ໄດ້ ແຕ່ວ່າຕຳໝາກເຜັດໃຫຍ່ຊິຍາກ. ພີ່ນ້ອງເອີຍເນາະ ກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນພີ່ເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງພີ່ນ້ອງເອີຍ. ຕອນນີ້ກໍຢູ່ເຮືອນຄົວພີ່ເນາະ. ບ່າວນົງກໍຊິເຮັດຢູ່ເຮັດກິນກ່ອນ ເພາະວ່າມີທາງທີມງານລາວກາງເພິ່ນພີ່ເນາະ ຄືທາງບ່າວຊຽງ ບ່າວຊຽງ Channel ຫຼືວ່າບ່າວຊຽງເພິ່ນພີ່ເນາະ ໄດ້ເດີນທາງມາລາວໃຕ້ພີ່ເນາະ. ຄືນນີ້ຮອດເມືອງທ່າແຕງພີ່ເນາະ ກໍກິນເຂົ້າກິນນ້ຳນຳກັນຢູ່ທີ່ຮ້ານນັ້ນແຫຼະ. ແຕ່ບ່າວນົງກໍຍັງບໍ່ໄດ້ຕ້ອນຮັບເພິ່ນພີ່ເນາະ. ກໍຫຼາຍໆຄູ່ຫຼາຍໆຄົນ FC ກໍໜ້າຈະຮູ້ພີ່ເນາະ ຮູ້ຫຼາຍ ເພາະວ່າເພິ່ນກໍມີຜູ້ຕິດຕາມກໍ 200,000 ພີ່ເນາະ 200,000 ປາຍພຸ້ນແຫຼະ. ບ່າວນົງກໍບໍ່ມີຫຍັງພີ່ເນາະ ມີແຕ່ວ່າຢາກຕ້ອນຮັບເພິ່ນພີ່ເນາະ ມາເຊີນເພິ່ນນັ້ນແຫຼະ ມາກິນເຂົ້າກິນນ້ຳຢູ່ເຮືອນພີ່ເນາະ. ເພາະວ່າເພິ່ນຊິເດີນທາງກັບມື້ນີ້ ເພິ່ນມາທ່ຽວພີ່ເນາະ ກັບຄອບຄົວ. ບ່າວນົງກໍເລີຍວ່າ ໃຫ້ເພິ່ນມາຢ້ຽມຢາມແດ່ພີ່ເນາະ ເພາະວ່າກໍເປັນໝູ່ເປັນຄູ່ທາງບ່າວຕຽງແຫຼະ ກໍເປັນໝູ່ເປັນຄູ່ທາງບ່າວນົງນຳແດ່ພີ່ເນາະ. ກໍຍິນດີຕ້ອນຮັບເພິ່ນນັ້ນແຫຼະ ມາສູ່ລາວໃຕ້. ບ່າວນົງກໍຊວນເພິ່ນຢູ່ພີ່ເນາະ ມາຖ່າຍງານຢູ່ນີ້ພີ່ເນາະ ແຕ່ວ່າເພິ່ນວ່າມາກັບຄອບຄົວ ບໍ່ສະດວກພີ່ເນາະ. ມີແຕ່ວ່າມື້ໜ້າມື້ໃນ ເພິ່ນກໍຊິໄດ້ລົງມາໃໝ່ ເພິ່ນວ່າ ຖ້າວ່າມີໂອກາດ ພີ່ນ້ອງເອີຍເນາະ. ເອົາ ກ່ອນໝົດກະກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງພີ່ນ້ອງເນາະ. ມື້ນີ້ກະຊິມາກະກຽມເຮັດຢູ່ເຮັດກິນພີ່ເນາະ ຕ້ອນຮັບນັ້ນແຫຼະ ກະຕາມເຄີຍບ່າວນົງພີ່ເນາະ. ກະຕ້ອນຮັບທາງທີມງານໝົດສູ່ຄູ່ສູ່ຄົນ ຖ້າວ່າມາຢ້ຽມມາຢາມທາງລາວໃຕ້ພີ່ເນາະ ມາແວະມາຫາ ກະບໍ່ແມ່ນເຮືອນຊານບ້ານຊ່ອງ ສຳລັບບ່າວນົງກະເຮືອນແຫຼະພີ່ນ້ອງເນາະ. ເພາະວ່າເຮົາກະສ່ຳນີ້ແຫຼະ ເຮົາກະ ສຳລັບຄົນອື່ນກະວ່າເປັນຮ້ານເປັນໂຮງຊື່ໆພີ່ເນາະ. ບ່າວນົງກະເຮັດເຮືອນກັບຮ້ານກັນດຽວກັນເລີຍພີ່ນ້ອງເນາະ. ແຕ່ວ່າເຮືອນໃໝ່ຍັງບໍ່ທັນແລ້ວພີ່ເນາະ ຈັກມື້ໃດກໍບໍ່ຮູ້ ແຕ່ວ່າບ່າວນົງກະຄ່ອຍໆເຮັດ ຄ່ອຍເປັນຄ່ອຍໄປພີ່ເນາະ. ເກັບເລັກໆນ້ອຍໆແຫຼະ ເພື່ອຊິໄດ້ພີ່ເນາະ ອອມລອມລິດພຸ້ນແຫຼະ. ສ່ຳນີ້ກະ ນີ້ກະແມ່ນວ່າຫຍັງເດ້ພີ່ເນາະ. ບ່າວນົງກະ ນີ້ກະເຮັດເຮືອນຊານ ຕອນນີ້ກະເຫື່ອແຮງ ບ່າວນົງກັບພັນລະຍານີ້ພີ່ເນາະ ເຮັດສ້າງນີ້ແຫຼະ ເອີ້ນວ່າປູກໝາກປູກມັນ ປູກມັນສຳປະຫຼັງພີ່ເນາະ. ຊ່ວງນັ້ນຕອນນັ້ນກະ ເຖິງວ່າລາຄາກະສຳລັບບ່າວນົງກະວ່າດີແລ້ວພີ່ເນາະ ສ່ຳນັ້ນ. ໂອເຄພີ່ເນາະ ບໍ່ຫຼາຍຢ່າງ ບ່າວນົງກະຊິມາເຮັດຢູ່ເຮັດກິນກ່ອນ. ມື້ນີ້ກະເມນູກະຄືເກົ່າພີ່ເນາະ ບ່າວນົງກະເຮັດອົບນະ ບໍ່ແມ່ນອົບດອກ ຕົ້ມພີ່ເນາະ ຕົ້ມໄກ່ ແລ້ວກະກ້ອຍໄກ່ພີ່ເນາະ. ເພາະວ່າບ່າວນົງກະຈັກຊິເຮັດຫຍັງຫັ້ນນະ ເພາະວ່າເຮັດປູເຮັດປາກະເປັນປາຕົກປາຕາຍກະກິນບໍ່ແຊບພີ່ເນາະ. ກໍເລີຍວ່າເປັນໄກ່ຊະ ໄກ່ກະເພິ່ນເຮັດໃໝ່ໆນະ ເອີ້ນວ່າກະຍັງແຊບແດ່. ແລ້ວກະບ່າວນົງກະຊິບໍ່ໄດ້ຖ່າຍຕອນຄົວຕອນຫຍັງພີ່ເນາະ ມີແຕ່ຕອນພັກຕອນນີ້ແຫຼະ ປຸງພີ່ເນາະ. ເພາະວ່າຕອນຄົວບ່າວນົງກະຢ້ານພີ່ເນາະ ເພາະວ່າກໍຄື FC ຮູ້ແຫຼະ ເພາະວ່າກົດ YouTube ກະປ່ຽນແປງຫຼາຍຢ່າງພີ່ເນາະ ບ່າວນົງກະບໍ່ກ້າຖ່າຍເລີຍ. ຕອນນັ້ນ FC ເພິ່ນກະຄອມເມັນມາ ເພິ່ນວ່າເຕືອນບ່າວນົງພີ່ເນາະ ເພິ່ນວ່າ ບ່າວນົງເອີຍເນາະ ການຖ່າຍຄລິບຖ່າຍຫຍັງລະວັງແດ່ເດີ ເພາະວ່າການເຮັດຢູ່ເຮັດກິນພີ່ເນາະ ເອີ້ນວ່າຄົວເຂົ້າຄົວໄກ່ກະ ຜິດກົດຫັ້ນນະ. ບ່າວນົງກະຂອບອົກຂອບໃຈ ຂອບພະຄຸນຫຼາຍໆ ທາງ FC ທີ່ເປັນຫ່ວງເປັນໃຍພີ່ນ້ອງ. ຊ່ອງບ່າວນົງກະກັບມາຄືນແລ້ວເດີພີ່ນ້ອງເດີເນາະ ຈາກບໍ່ເຫັນຫຼຽນກະເຫັນແລ້ວພີ່ນ້ອງເນາະ. ຕອນນີ້ກະຖືວ່າບໍ່ມີຫຍັງເກີດຂຶ້ນພີ່ນ້ອງເນາະ ກະ ໂອ້ຍ ສາທຸພີ່ນ້ອງເນາະ. ບ່າວນົງກະບໍ່ໄດ້ ຄືວ່າຕັ້ງຊ່ອງໃໝ່ກະ ຄົນກະບໍ່ໄດ້ເຂົ້າໄປເບິ່ງພີ່ນ້ອງເນາະ FC ເພິ່ນກະບໍ່ໄດ້ຕິດຕາມຫັ້ນນະ ຊ່ອງນັ້ນກະ ບ່າວນົງກະຖ່າຍແຕ່ຊ່ອງດຽວແຫຼະພີ່ນ້ອງເນາະ. ຖ້າວ່າມັນເປັນຫຍັງມາກະຈັ່ງວ່າກັນ ເລີ່ມຕົ້ນໃໝ່ ເພາະບ່າວນົງກະເຄີຍເລີ່ມຕົ້ນ ຄືວ່າແລກໆກະ 2 ປີພຸ້ນພີ່ນ້ອງ ຈຶ່ງຜ່ານ. ຊັ້ນແຫຼະພີ່ນ້ອງ ເຮັດຢູ່ເຮັດກິນກ່ອນ. ເອີຍ ເອົາ ສະບາຍດີເດີ FC ໂດຍ ເຮັດຢູ່ເຮັດກິນກ່ອນພີ່ນ້ອງ. ເອົາຜັກໄປລ້າງຫັ້ນແຫຼະ ໝາກແຕງຊອຍຫຍັງ. ຊື້ໃຫ້ແມ່ ຊື້ໄວ້ຕົວ ຫົກໆແດ່ພີ່ນ້ອງ ເຮືອນຄົວກະໄດ້ ບໍ່ສະອາດສະອ້າງປານໃດພີ່ນ້ອງເອີຍເນາະ ແຄບເດ້. ແຮ່ງກວ້າງແຮ່ງຊິແຮ່ງຫົກແຫຼະ. ເວລານອນແບບລະຊອຍ ເວລາບໍ່ນອນບໍ່ຈັກນອນ. ນີ້ຕົ້ມພີ່ນ້ອງເນາະ ມາລົງຕົ້ມ ຕົວນີ້ຕົ້ມໄກ່ ຕົ້ມໄກ່ເປື່ອຍໆພີ່ນ້ອງ ແລ້ວກະຈຶ່ງເຮັດກໍອີກບາດນັ້ນ. ມາລົງຕົ້ມເລີຍພີ່ນ້ອງ ຕົ້ມສຸກໆ ຈັ່ງມາພັກ ມັນຈັ່ງງ່າຍ ບໍ່ຜົງໄປໃສ່ພີ່ນ້ອງເນາະ. ສຳລັບຜັກຕອນດິບນີ້ຜົງ ແລ້ວກະເຮົາປີ້ງກະຜົງພີ່ນ້ອງ ເວລາປີ້ງມັນ ອັນທີ່ແທ້ອັນນີ້ເຮັດກ້ອຍເຮັດລາບນີ້ ປີ້ງພີ່ນ້ອງເນາະ ແຊບຫອມ. ເພິ່ນມາກັບຄອບຄົວພີ່ນ້ອງ ພໍ່ຊຽງ ແລ້ວກະມີລູກສາວ ລູກສາວສອງຄົນ ທີ່ບ່າວນົງເບິ່ງໃນຄລິບເດ້ພີ່ນ້ອງເນາະ. ແຕ່ວ່າບ່າວນົງກະຕິດຕາມເພິ່ນຢູ່ພີ່ນ້ອງເນາະ ເບິ່ງເພິ່ນແຕ່ພຸ້ນແຫຼະ. ເພິ່ນກະເປັນສາຍບຸນ ຊ່ວຍເຫຼືອລຸ້ນບ່າວຕຽງພຸ້ນພີ່ນ້ອງເນາະ. ແຕ່ວ່າຄືນນີ້ບໍ່ໄດ້ຕ້ອນຮັບເພິ່ນ ເພິ່ນເຮັດກິນຢູ່ເຮືອນ ເພາະວ່າຄືຮູ້ນີ້ເນາະ ບ່າວນົງກະບໍ່ໄດ້ທວງບໍ່ທັນນະ ເພາະເມຍກະເຮັດບໍ່ເປັນດອກພີ່ນ້ອງເນາະ ແຕ່ວ່າຍັງບໍ່ທັນໃຫຍ່ພີ່ນ້ອງເນາະ ກຳລັງສໍ້ໜ້ອຍໜຶ່ງ. ຊິສໍ້ໆແດ່ ຕອນນີ້ກະ 9 ໂມງແລ້ວ ເພິ່ນວ່າຊິເຂົ້າມາ 10 ໂມງ ຈະທັນຢູ່ບໍ່? ບ່າວນົງກະເຮັດແລ້ວກະຊິອາບນ້ຳພີ່ນ້ອງ ບໍ່ທັນອາບນ້ຳນີ້ ເຂົ້າເຊົ້າກະບໍ່ທັນກິນຄືກັນພີ່ນ້ອງ ບ່າວນົງ ເພາະວ່າເຮັດຄົນດຽວເດ້ ກັບເມຍເພິ່ນກະລ້າງ ແລ້ວກະຕອນອີວານອນນີ້ແຫຼະພີ່ນ້ອງ. ຄັນອີວາບໍ່ໄດ້ນອນກະບໍ່ໄດ້ຊ່ອຍນະ ຄູ່ມື້ກະບ່າວນົງເຮັດຄົນດຽວເຮັດກິນ ມື້ໃດບໍ່ທັນກະໄປຊື້ພີ່ນ້ອງ ມາກິນກັບບ່າວຕຽງ ບ່າວນົງໄປຊື້ເອົາ ມື້ໃດທັນຄືອັນນີ້ກະຕື່ນແຕ່ເຊົ້າເດ້ພີ່ນ້ອງເນາະ ບໍ່ຕື່ນແຕ່ເຊົ້າແດ່ນີ້ກະບໍ່ທັນເດ້. ຮຽບຮ້ອຍ. ກ້ອຍ ກ້ອຍບໍ່ໝຸ່ນປານໃດພີ່ນ້ອງເນາະ. ໂອເຄ ຮຽບຮ້ອຍ. ກ້ອຍພີ່ນ້ອງເນາະ. ກຳລັງລ້າງຜັກຢູ່ນີ້ ຜັກກໍມີໝາກແຕງ ໝາກຖົ່ວ ຜັກສະຫຼັດພີ່ເນາະ. ຫອມປ້ອນ ຫຼືວ່າຫອມຫຍັງຄືຂອງໄທເພິ່ນ. ຕອນນີ້ກຳລັງຂົ້ວຜັກອີ ນັ້ນໃຊ່ໄໝ ເຂົ້າຂົ້ວ. ເອົາອັນນັ້ນຕິ ເອົາອີຫຍັງ ກະດານຕິລູກ. ໝາກແຕງພໍດີແຊບເນາະ. ໂລເທົ່າໃດໝາກແຕງ? ໂລ ຮະ? ຊື້ຢູ່ປາກຊ່ອງບັກຫຼາຍ ໂລໜຶ່ງ. ບາງບ່ອນ ສ່ວນຫຼາຍອັນນີ້ມັນບໍ່ງາມ. ມັນງາມ 15,000. 15,000. ສະບາຍດີ ພໍ່ແມ່ພີ່ນ້ອງໝົດສູ່ຄົນ ຝັ່ງລາວ ຝັ່ງໄທ ຕ່າງປະເທດ ກໍຂໍສະຫວັດດີ ສະບາຍດີເດີ ສູ່ຊ່ອງພໍ່ຫຼັງຈາກຄືເກົ່າຄືເດີມ. ເປັນຈັ່ງໃດ ວັນເກີດບໍ່? ມາລູກ ວັນເກີດໃຜແດ່ມາ? ມີພໍ່ເຕ້ຍມານຳ ວັນເກີດ ໄປຄົວລູກ ບອກໄປຮຽນພິເສດໄວ້ເນາະ ໃຫ້ເພິ່ນໄປຮຽນ ເພິ່ນບໍ່ໄປ ເຂົ້າໂຮງຮຽນຢູ່ໂຮງຮຽນນີ້. ຄັນໄປນີ້ອ່ານເປັນເດີ ແບບໃດກໍອ່ານເປັນເດີ. ໄປຢູ່ບໍ່? ໄປບໍ່ຮຽນ? ບໍ່ຮູ້ ອ່ານບໍ່ເປັນເດີເວີຍ. ດຽວນີ້ອ່ານເປັນເດ້ ຄ່ອຍເລີຍ ຄ່ອຍອ່ານໄດ້. ຝຶກເອົາຫວາ? ປະກອບສະຫຼະເອົາ. ຫັ້ນແຫຼະ ປະກອບເອົາແລ້ວຄ່ອຍ ເປັນຍັງໄງເນາະ ໄປຂາຍເຄື່ອງລູກ. ມີຄົນເບິ່ງຮ້ານພີ່ນ້ອງເນາະ. ດີແລ້ວ ເອວານອນ ເອວາບໍ່ນອນ ບໍ່ໄດ້ເຮັດຫຍັງ ນອນກໍສະບາຍ ເປັນໄຂ້. ເອວາກໍບໍ່ສະບາຍພີ່ເນາະ ເປັນໄຂ້ເປັນໜາວ. ໄປຊອຍກ່ອນພີ່ນ້ອງເນາະ. ເປັນຈັ່ງໃດເນາະ ຮຽບຮ້ອຍ ຈະລໍຖ້າເພິ່ນມາເນາະ. ໄກ່ນີ້ກັນຊິໂຄລນໄວ້ເລີຍພີ່ນ້ອງເນາະ ເພິ່ນມາກໍຕັກເລີຍບັດນີ້ ມີແຕ່ຖ້າພຸ້ນແຫຼະພີ່ນ້ອງເນາະ ຖ້າເພິ່ນມາຈຶ່ງໂຄລນ ເພິ່ນມາໃສ່ພໍແລ້ວ. ດຳບໍ່ແຊບ ຕຳເລີຍ ເພາະວ່າລາບໄກ່ເດ້ ມັນບໍ່ແມ່ນ ອອມ ຄັນເຮົາອອມມັນແມ່ນ ອອມຈະໃສ່ບໍ່ໄດ້ ຈະໃສ່ອັນນັ້ນ ຕຳໂລດ ບໍ່ມີຫຍັງດອກ ຕຳບັກເຜັດ. ຂ້ອຍລ້າງຮຽບຮ້ອຍແລ້ວ. ເອົາເລີຍ ຂົ້ວເຜັດຕົວນັ້ນ. ໝາກເຜັດຢູ່ໃນເດ້. ໝາກເຜັດບໍ່? ໂອ້ຍ ຂໍໂທດຂໍອະໄພພີ່ນ້ອງ ມັນຊິຕິ່ງແນວ ຫົກໆແດ່. ເຮືອນກໍໄດ້. ມື້ນີ້ຄືແນ່ ເອວານອນ ມັນຍາເພິ່ນຊ່ອຍ ບອກຄູ່ມື້ນີ້ມີແຕ່ບ່າວນົງເອງແຫຼະ ແຕ່ບໍ່ໄດ້ຖ່າຍຄລິບເດ້ ກະບໍ່ເປັນຫຍັງ. ຄັນຖ່າຍຄລິບນີ້ບໍ່ໄດ້ພີ່ນ້ອງ ຈັກຊິເຮັດ ຈັກຊິຖ່າຍ. ຄົກເດັ່ນຄັກ. ຕົວນີ້ກໍຄັກກັນ. ມັນແລກບໍ່ໄຫວ ຄົກ ມັນມື່ນເດ້ເນາະ. ມັນຄົກດິນນີ້ ມັນບໍ່ມື່ນ. ເບິ່ງ ແບບມື່ນເນາະ. ຕຳທາງຂ້າງເອົາແຫຼະ. ໂອ້ ຍາກ ເນາະ. ເອົາບໍ່ຄົກໃຫຍ່ ຄົກຕົວ ນີ້ໃຫ້ກະເທີນ ຄົກອັນນີ້ບໍ່ໄດ້ ແຕ່ວ່າຕຳໝາກເຜັດຕົວໃຫຍ່ມັນຕີຍາກ. ຄວາມທົນຊື່ໆເນາະ. ຄວາມທົນຊື່ ໆ ເພາະວ່າມັນມື່ນເດ້ ມັນລຽບ. ມັນໂຄກອັນນັ້ນແຫຼກເລີຍ. ໜ້ອຍໜຶ່ງ ຕຳຈົນອັດດັງອັດປາກພີ່ນ້ອງເອີຍເນາະ. ໄປເບິ່ງນ້ອງຕິ. ຄັນວ່າອັນນັ້ນໄດ້ເລື່ອງ ຄົກດິນ ຄົກອັນນີ້ມັນຢາກຍາກແດ່. ຮະ ໄດ້ອີ່ດອກຕົວນີ້ ມັນກະເທີນເດ້. ຈະຕຳພລິກກ່ອນນີ້ຄັກ. ສ່ຳຊິຈາມເນາະ. ອໍ ພໍແລ້ວ. ພໍ ເອົາ ພໍເອົາ. ໂອເຄພີ່ນ້ອງເນາະ ມີແຕ່ນີ້ແຫຼະ ເຮັດຢູ່ໃຫ້ກິນກ່ອນ ພີ່ນ້ອງເອີຍ. ມີແຕ່ລໍຖ້າເພິ່ນມາ ແລ້ວກໍປຸງເລີຍ ຮຽບຮ້ອຍເນາະ. ເພາະວ່າມີແຕ່ຕຳໝາກເຜັດ ແລ້ວກໍເອົາໄວ້ພີ່ເນາະ ເພາະຊອຍໝົດເລີຍເດ້. ໂດຍ ເອົາ ສະບາຍດີເດີ ໂດຍ ສະບາຍດີພີ່ນ້ອງເອີຍ. ໂອເຄພີ່ນ້ອງ ບ່າວນົງກໍຊິໄປຫາອາບນ້ຳໃນກ່ອນພີ່ເນາະ ຈັ່ງໃດເພິ່ນມາແຮ່ງຊິຍາກອີກເດ້ພີ່ນ້ອງເນາະ. ຊິໄປອາບນ້ຳກ່ອນ ທີ່ວ່າຕື່ນແລ້ວພີ່ນ້ອງເອີຍ. ຈ໊ະເອ ຈ໊ະເອເວີຍ ຈະເອ ຈະເອເວີຍ ຈະເອເວີຍ. ຕື່ນແລ້ວພີ່ນ້ອງເອີຍເນາະ ເອວາ. ໂອເຄພີ່ນ້ອງ ຄລິບນີ້ມາລົງກະຊິຈົບຄລິບໃຫ້ກ່ອນພໍ່ແມ່ເນາະ ມີແຕ່ລໍຖ້າທາງທີມງານມາພີ່ນ້ອງ ກິນເຂົ້າກິນນ້ຳ ເພາະວ່າໜູຊິໄປອາບນ້ຳໃນກ່ອນພີ່ນ້ອງ. ຕອນນີ້ກະ 9 ໂມງປາຍແລ້ວ ເພາະວ່າເພິ່ນກະຊິມາປານ 11 ໂມງ ຫຼື 10 ໂມງພີ່ນ້ອງ. ໂອເຄພີ່ນ້ອງ ຄລິບນີ້ບ່າວນົງກະຂໍຂອບໃຈ ຂອບຄຸນທາງຜູ້ໃຫຍ່ ແລະ FC ທຸກທ່ານເນາະ ທີ່ເຂົ້າມາຕິດຕາມຮັບຊົມ ໃຫ້ກຳລັງໃຈບ່າວນົງຕະຫຼອດມາພີ່ນ້ອງ ແລ້ວກະເພິ່ນເບິ່ງໂຄສະນາບ່າວນົງພີ່ນ້ອງ ກະຂໍຂອບໃຈຫຼາຍເນາະ. ບໍ່ມີຫຍັງຫຼາຍພີ່ນ້ອງ ບ່າວນົງກະມີແຕ່ຝາກໃຫ້ທາງ FC ແລະ ຜູ້ໃຫຍ່ໃຈບຸນເນາະ ຖ້າຢາກໃຫ້ບ່າວນົງ ເອີ້ນວ່າຢາກໃຫ້ກຳລັງໃຈບ່າວນົງ ກະບໍ່ມີຫຍັງຫຼາຍພີ່ນ້ອງ ມີແຕ່ຝາກເບິ່ງໂຄສະນາເດີພີ່ນ້ອງເດີເນາະ ເພື່ອເປັນກຳລັງໃຈໃຫ້ບ່າວນົງໃນການໄປຖ່າຍຄລິບພີ່ນ້ອງ ແລ້ວກະຊ່ວຍເຫຼືອຄົນທຸກຄົນຍາກພີ່ນ້ອງ. ເງິນຈຳນວນນັ້ນ ຈາກໂຄສະນານັ້ນພີ່ນ້ອງ ກະນຳໄປຊ່ວຍເຫຼືອຄົນທຸກຄົນຍາກພີ່ນ້ອງ ຜູ້ທີ່ຂາດເຂີນພີ່ນ້ອງ ກະທາງ FC ກະໄດ້ບຸນນຳກັນພີ່ນ້ອງເນາະ. ໂອເຄພີ່ນ້ອງ ຄລິບນີ້ບ່າວນົງກະຊິຈົບຄລິບພຽງກ່ອນ ພົບພໍ້ກັນໃນຄລິບໜ້າເດີພີ່ນ້ອງເດີເນາະ. ຂໍໃຫ້ຢູ່ດີມີແຮງເໝິດສູ່ຄູ່ສູ່ຄົນພີ່ນ້ອງ ເດີນທາງໄປໃສມາໃສກະຂໍໃຫ້ແຄ້ວລອດປອດໄພພີ່ນ້ອງ ມີແຕ່ຄວາມສຸກຄວາມຈະເລີນພີ່ນ້ອງ ສາທຸພີ່ນ້ອງເອີຍ. ໂອເຄ ຄລິບນີ້ບ່າວນົງກະຊິຈົບຄລິບພຽງກ່ອນ ພ້ອມພີ່ນ້ອງເນາະ ຂໍໃຫ້ຢູ່ດີມີແຮງເໝິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ຂໍກ່າວຄຳວ່າ ສະບາຍດີພີ່ນ້ອງເອີຍເນາະ ໄປ ບາຍບາຍ.